ເຮໂລ ສະບາຍດີທຸກຄົນ, ມີໃຜທີ່ເຄີຍກິນຜັກຫຍ້າຄວາຍແດ່? ສຳລັບຜັກຫຍ້າຄວາຍນີ້ ສ່ວນໃຫຍ່ຈະເປັນຄົນທາງພາກເໜືອເນາະ ທີ່ນິຍົມເກັບມາກິນກັນ, ສ່ວນຄົນທາງພາກໃຕ້ ແມ່ແກ້ວກໍບໍ່ແນ່ໃຈເນາະວ່າຈະຮູ້ກິນຄືກັນຫຼືບໍ່. ສຳລັບແມ່ແກ້ວແລ້ວ ກໍແມ່ນເຄີຍກິນມາຕັ້ງແຕ່ເລັກແຕ່ນ້ອຍພຸ້ນແຫຼະ ເພາະວ່າພໍ່ແມ່ປູ່ຍ່າຕາຍາຍເພິ່ນພາເກັບມາກິນຫັ້ນນະ. ແລະ ສຳລັບຜັກຫຍ້າຄວາຍເນາະ ທີ່ເຮົາເກັບນຳມາເຮັດຊຸບ ຫຼືວ່ານຳມາກິນ ນັ້ນກໍແມ່ນຜັກຫຍ້າຄວາຍທີ່ເກີດຕາມໜານຜັກ ເວລາທີ່ເຮົາເຮັດສວນ ແລ້ວມັນຈະເກີດຂຶ້ນເອງໂດຍທຳມະຊາດຂອງມັນເນາະ. ທີ່ຈິງຢູ່ຕາມທ້ອງທົ່ງໄຮ່ທົ່ງນາກໍມີຜັກຫຍ້າຄວາຍຄືກັນ, ແຕ່ຜັກຫຍ້າຄວາຍທີ່ເກີດໃນສະຖານທີ່ແບບນັ້ນ ສ່ວນໃຫຍ່ຄົນຈະບໍ່ນິຍົມເກັບມາກິນກັນເນາະ ເພາະວ່າມັນຈະຫຍາບຈະແຂງ ຕ່າງຈາກຜັກຫຍ້າຄວາຍທີ່ເກີດຕາມໜານຜັກເນາະ ເພາະວ່າຜັກຫຍ້າຄວາຍທີ່ເກີດຕາມໜານຜັກຈະມີຄວາມຜ່ອຍຄວາມອ່ອນ ຍ້ອນວ່າຜັກມັນຈະໄດ້ຮັບນ້ຳພຽງພໍ ເພາະວ່າເວລາເຮັດສວນຜັກເນາະ ຈະມີການຫົດນ້ຳເຊົ້າແລງຫັ້ນນະ. ເພາະສະນັ້ນຜັກຫຍ້າຄວາຍທີ່ເກີດຕາມສະຖານທີ່ແບບນີ້ ມັນຈຶ່ງມີຄວາມຜ່ອຍຄວາມອ່ອນດີ ແລະ ອີກຢ່າງມັນກໍສະອາດສະອ້ານອີກດ້ວຍເນາະ. ທີ່ສຳຄັນເວລາທີ່ເຮົາໄປເກັບມາເຮັດຊຸບເນາະ ແມ່ນໃຫ້ໃຊ້ມືເດັດເອົາ ຈະຮູ້ວ່າຜັກໂຕໃດມັນແກ່ມັນອ່ອນ. ແຕ່ຜັກຫຍ້າຄວາຍທີ່ແມ່ແກ້ວໄດ້ມາມື້ນີ້ເນາະ ກໍຄືແມ່ແກ້ວຊື້ມາ ແມ່ແກ້ວບໍ່ໄດ້ໄປເກັບເອງ. ເວລາເພິ່ນເກັບມາຂາຍເນາະ ເພິ່ນຢາກໄດ້ນ້ຳໜັກຫຼາຍ ເພິ່ນກໍຈະເກັບທັງໂຕແກ່ໂຕອ່ອນປົນກັນມາເລີຍ. ຜັກທີ່ຊື້ມາແບບນີ້ ເຮົາຕ້ອງໄດ້ນຳມາຊ້ອມມາໃຈ້ດີໆ ເພາະວ່າມັນຈະມີຜັກໂຕແກ່ປົນມານຳຫຼາຍ ກໍຈະຊ້ອມຈະຕັດເອົາແຕ່ອັນອ່ອນໆ ຫຼືວ່າຍອດອ່ອນໆມັນ. ຖ້າວ່າເຮົາເອົາອັນແກ່ອັນແຂງໃສ່ເນາະ ເວລາເຮົານຳມາເຮັດ ມັນກໍຈະມີຄວາມຫຍາບຄວາມໜຽວໄດ໋. ຫຼັງຈາກທີ່ຊ້ອມແລ້ວເນາະ ເຮົາກໍຈະໄດ້ແຕ່ຍອດອ່ອນໆງາມໆແບບນີ້ຫັ້ນແຫຼະ ຈຶ່ງນຳໄປເຮັດຊຸບ. ຫຼັງຈາກທີ່ຊ້ອມແລ້ວເນາະ ເຮົາກໍນຳເອົາມາລ້າງນ້ຳອີກເທື່ອໜຶ່ງ. ຈະລ້າງຈັກສອງສາມນ້ຳ ຈົນກະວ່າໃຫ້ມັນສະອາດດີໆພຸ້ນແຫຼະ. ໃນການເຮັດຊຸບຜັກຫຍ້າຄວາຍມື້ນີ້ ເພື່ອເພີ່ມຄວາມຫອມ ແມ່ແກ້ວກໍຈະໃສ່ຫອມເທດ ຫຼືວ່າຫອມເປຊອຍລົງໄປໃສ່ນຳ. ອັນທີ່ຈິງຄັນໄດ້ດອກຂອງມັນເນາະ ມາໃສ່ນຳຫັ້ນນະ ແຮ່ງຫອມຄັກປານຫຍັງແຫຼະ. ຫຼັງຈາກທີ່ລ້າງຜັກແລ້ວ ໝໍ້ທີ່ຄ້າງໄວ້ກໍຟົດພໍດີ ນຳເອົາຜັກມາລົງໃສ່ໝໍ້ເພື່ອລວກ ຫຼືວ່າຕົ້ມໄດ້ເລີຍ. ໃນການລວກເນາະ ກໍຈະໃຊ້ເວລາລວກບໍ່ດົນ, ລວກພໍຜັກມັນສຸກແລ້ວກໍຢ່າ. ສ່ວນໃຫຍ່ຄົນທາງເໜືອເພິ່ນເຮັດ ເພິ່ນຈະມັກນຳເອົາໄປໜຶ້ງເອົາຫຼາຍກວ່າ ເພາະວ່າໜຶ້ງເອົາມັນຈະມີຄວາມຫອມກວ່າເຮົານຳມາລວກເອົາແບບນີ້ເນາະ. ແຕ່ຖ້າເຮົານຳໄປໜຶ້ງເອົາ ຂັ້ນຕອນມັນກໍຈະຫຍຸ້ງຍາກກ່ອນນີ້ແດ່ຈັກໜ່ອຍ. ຫຼັງຈາກທີ່ລວກກະວ່າໄດ້ແລ້ວ ເຮົາກໍຕັກຜັກອອກມາໃສ່ຊາມ ແລ້ວກໍປະໄວ້ເພື່ອໃຫ້ມັນເຢັນ. ເຄັດລັບຂອງຄວາມແຊບເວລາເຮັດຊຸບຜັກ ເວລາລວກຜັກອອກມາແບບນີ້ແລ້ວ ຫ້າມນຳໄປນອກນ້ຳເຢັນເດັດຂາດເດີທຸກຄົນ ເພາະວ່າການໄປນອກນ້ຳເຢັນ ມັນຈະເຮັດໃຫ້ຜັກຂອງເຮົາຈືດແລ້ວກໍແຂງ ແລະ ອີກຢ່າງຄວາມຫອມທີ່ເປັນເອກະລັກຂອງຜັກມັນຈະຫາຍໄປ. ໄລຍະທີ່ລໍຖ້າຜັກເຢັນ ເພື່ອບໍ່ເປັນການເສຍເວລາ ເຮົາກໍນຳເອົາງາມາລົງໝໍ້ເພື່ອຂົ້ວຕໍ່. ສຳລັບການຂົ້ວງາກໍຈະຂົ້ວບໍ່ດົນ, ຂົ້ວພໍງາມັນເລີ່ມເປັນສີເຫຼືອງກໍຖືວ່າໄດ້ແລ້ວ. ຫຼັງຈາກນັ້ນກໍນຳເອົາເຄື່ອງຫອມທີ່ຈະໃສ່ຊຸບຫັ້ນແຫຼະເນາະ ລົງມາຈີ່ ຫຼືວ່າມາໝົກໄຟກ່ອນ. ເຄື່ອງຫອມທີ່ນຳມາຈີ່ໄຟເນາະ ກໍຈະມີຫົວຜັກທຽມ, ຫົວຜັກບົ່ວ, ຫົວຂີງ, ຫົວຂ່າ ກັບໝາກເຜັດ. ສ່ວນໝາກເຜັດເນາະ ສ່ວນໃຫຍ່ເວລາແມ່ແກ້ວເຮັດຊຸບ ແມ່ແກ້ວຈະເລືອກເປັນໝາກເຜັດແຫ້ງຫຼາຍກວ່າໝາກເຜັດສົດ ເພາະແມ່ແກ້ວຄິດວ່າເວລາໃສ່ໝາກເຜັດແຫ້ງ ມັນຈະມີຄວາມແຊບຄວາມຫອມເຂົ້າກັນກວ່າໝາກເຜັດສົດຫັ້ນນະ. ເອົາງາລົງໃສ່ຄົກ ແລ້ວກໍທຳການຕຳ, ກໍຈະຕຳບໍ່ໃຫ້ມັນແຫຼກປານໃດເນາະ, ຕຳພໍເມັດມັນແຕກແລ້ວກໍຢ່າ. ຈາກທີ່ຕຳງາແລ້ວກໍຕັກອອກ ແລ້ວກໍຕຳໝາກເຜັດຕໍ່. ຫຼັງຈາກທີ່ຕຳໝາກເຜັດໄປ ກະວ່າແຫຼກດີແລ້ວ ກໍຕາມດ້ວຍການໃສ່ຫົວຂ່າ, ຫົວຂີງ, ຫົວຜັກບົ່ວ ແລ້ວກໍຫົວຜັກທຽມ ທີ່ເຮົານຳໄປໝົກໄຟມື້ກີ້ຫັ້ນແຫຼະເນາະ ໃສ່ລົງໄປ. ເວລາເຮັດຊຸບຜັກຫຍ້າຄວາຍເນາະ ໃຫ້ໃສ່ຂ່າລົງໄປອ້າວຫຼາຍເດີທຸກຄົນ. ໃສ່ຂ່າຫຼາຍກ່ອນໃສ່ຂີງເນາະ ຈະຕ່າງຈາກຊຸບຜັກອັນອື່ນ. ຖ້າເຮົາໃສ່ຂ່າລົງໄປຫຼາຍເນາະ ມັນຈະມີຄວາມແຊບຄວາມຫອມເຂົ້າກັນກັບຜັກຫຍ້າຄວາຍເລີຍແຫຼະ. ຫຼັງຈາກນັ້ນກໍນຳມາໃສ່ຜັກທີ່ເຮົາລວກຕຽມໄວ້ ຕາມດ້ວຍການໃສ່ເກືອກັບແປ້ງນົວລົງໄປ ແລ້ວກໍທຳການນວດການຊາວໄດ້ເລີຍ. ໃຊ້ມືເນາະ ນວດເບົາໆ ນວດໄປຊາວໄປຈົນກະວ່າໃຫ້ຜັກມັນເລີ່ມເປັນສີນຸ້ມໆນວນໆຢູ່ໃນມື. ນວດຈົນກະວ່າໃຫ້ເຄື່ອງປຸງທຸກຢ່າງມັນເຂົ້າເນື້ອເຂົ້າໃນກັບຜັກດີໆແລ້ວ ຈຶ່ງຕາມດ້ວຍການໃສ່ງາຂົ້ວໂຮຍລົງໄປ. ຫຼັງຈາກທີ່ໃສ່ງາລົງໄປແລ້ວ ກໍທຳການນວດການຊາວໄປຕໍ່ອີກຈັກໜ່ອຍ. ເວລາເຮັດຊຸບຜັກເນາະ ຫຼັງຈາກທີ່ໃສ່ງາລົງໄປແລ້ວ ບອກໄດ້ເລີຍວ່າ ຊຸບຜັກຂອງເຮົາຈະສົ່ງກິ່ນຫອມຫວນຊວນກິນຂຶ້ນມາທັນທີເລີຍແຫຼະ. ແຮ່ງຊາວໄປຫຼາຍເທົ່າໃດ ກໍແຮ່ງສົ່ງກິ່ນຫອມຂຶ້ນມາໃສ່ດັງຢູ່ ຫ້ວຍໆ ຊະ. ເປັນຈັ່ງໃດທຸກຄົນ ສຳລັບເມນູຊຸບຜັກຫຍ້າຄວາຍຂອງແມ່ແກ້ວມື້ນີ້? ຫຼັງຈາກແລ້ວແລ້ວ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ສຳລັບແມ່ແກ້ວແລ້ວແມ່ນມັກກິນສຸດໆເລີຍແຫຼະ ໂດຍສະເພາະກໍແມ່ນເມນູຊຸບຜັກເນາະ ບໍ່ວ່າຊຸບຜັກຫຍັງ ກໍແມ່ນແຊບແມ່ນກິນໄດ້ໝົດທຸກຊຸບຜັກເລີຍ. ມາເດີທຸກຄົນ ມາກິນຊຸບຜັກຫຍ້າຄວາຍແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.